ທານ ຮອງເຈົ້າເມືອງຄຳເກີດ ແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ນຳເອົາເຄື່ອງໄປມອບຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ ໃຫ້ກັບຄອບຄົວທີ່ຖືກອັກຄີໄພຢູ່ທີ່ບ້ານວັງກໍ. ໃນວັນທີ 17 ມີນາ 2025 ທ່ານ ຜາສຸກ ຈຸມມາລະວົງ ຮອງເຈົ້າເມືອງເມືອງຄຳເກີດ ພ້ອມດ້ວຍຄະນະ ມີຕາງໜ້າກອງທຶນຮ່ວມແຮງຮ່ວມໃຈຊ່ວຍເຫຼືອສັງຄົມເມືອງຄຳເກີດ ແລະ ພະແນກການທີ່ກ່ຽວຂ້ອງ ໄດ້ນຳເອົາເຄື່ອງໄປມອບໃຫ້ກັບຄອບຄົວທີ່ຖືກໄຟໄໝ້ບ້ານວັງກໍ ເຊິ່ງເຄື່ອງທີ່ນຳມາມອບໃນຄັ້ງນີ້ ປະກອບມີເຄື່ອງນຸ່ງຫົ່ມ, ຜ້າຫົ່ມ, ສັງກະສີ, ເຕົາປະຢັດ, ເຂົ້າສານ, ເງິນສົດຈຳນວນ 2 ລ້ານກີບ, ມູນຄ່າທັງໝົດ 8 ລ້ານກວ່າກີບ, ກ່າວມອບໂດຍທ່ານ ຜາສຸກ ຈຸມມາລະວົງ. ພ້ອມກັນນັ້ນ, ທ່ານຫົວໜ້າປ້ອງກັນຄວາມສະຫງົບທົ່ງແຄ ໄດ້ລາຍງານວ່າ ເຫດການທີ່ເກີດຂຶ້ນໃນເວລາ 4 ໂມງຂອງຕອນເຊົ້າ ວັນທີ 17 ມີນາ 2025 ໄດ້ເກີດເຫດມີໄຟໄໝ້ເຮືອນຂອງທ້າວ ທິບໄບ ອາຍຸ 68 ປີ ອາຊີບປະຊາຊົນ ຢູ່ໜ່ວຍ 4 ບ້ານວັງກໍ ເມືອງຄຳເກີດ. ກ່ອນເກີດເຫດ, ເຮືອນຫຼັງດັ່ງກ່າວແມ່ນຢູ່ນຳກັນສາມຄົນ. ຈາກນັ້ນ, ປະຊາຊົນບ້ານວັງກໍ ພ້ອມດ້ວຍອ້າຍນ້ອງປ້ອງກັນຄວາມສະຫງົບກຸ່ມທົ່ງແຄ ໄດ້ພ້ອມພາກັນຊ່ວຍມອດໄຟ ເຮັດໃຫ້ໄຟນັ້ນລົດໜ້ອຍຖອຍລົງ. ຮອດເວລາປະມານ 5 ໂມງເຊົ້າ ຈຶ່ງສາມາດມອດໄຟໄວ້ໄດ້ ແລະ ບໍ່ແຜ່ລາມໄປໃສ່ເຮືອນຫຼັງອື່ນ. ລັກສະນະຂອງເຮືອນແມ່ນເປັນເຮືອນກໍ່ຊັ້ນດຽວ ມຸງດ້ວຍກະເບື້ອງ ແລະ ຕິດກັບເຮືອນຄົວ ແອ້ມດ້ວຍໄມ້ ມຸງດ້ວຍສັງກະສີ. ຜົນເສຍຫາຍຈາກເຫດການໄຟໄໝ້ໃນຄັ້ງນີ້ ລວມມີເຮືອນໃຫຍ່ກໍ່ຊັ້ນດຽວກວ້າງ 8 ຄູນ 9 ແມັດ ໄຟໄໝ້ເຄິ່ງໜຶ່ງ, ເຮືອນຄົວແອ້ມແປ້ນກວ້າງ 8 ຄູນ 10 ແມັດ ໄຟໄໝ້ໝົດຫຼັງ, ເຂົ້າເປືອກ 14 ເປົາ 500 ກິໂລກຣາມ, ເຂົ້າສານໜຶ່ງເປົາ 40 ກິໂລກຣາມ, ເຄື່ອງໃຊ້ໄຟຟ້າ, ເຟີນີເຈີ, ຈັກປົມນ້ຳ, ເຄື່ອງນຸ່ງຫົ່ມ ແລະ ເຄື່ອງໃຊ້ໃນຄົວເຮືອນ ລວມຜົນເສຍຫາຍປະມານ 100 ລ້ານກີບ. ສ່ວນສາເຫດການເກີດອັກຄີໄພ ແມ່ນຍັງຢູ່ໃນການສືບສວນສອບສວນຂອງເຈົ້າໜ້າທີ່.